ໂອ້ ຢູ່ ໂອ້ ລະວັງເດີພີ່ນ້ອງເອີຍ ຕົກໃສ່ຕີນແລ້ວ ບໍ່ໄດ້ມ່ວນແລ້ວໃດ ມີແຕ່ມັນແລ້ວ. ລາວບໍ່ຢູ່ກັບລູກກັບຫຼານແລ້ວເນາະ ລາວຢູ່ຜູ້ດຽວເລີຍພີ່ນ້ອງເອີຍ ໃກ້ເຮືອນນ້ອງງານີ້ແຫຼະ ກັບນ້ອງຟ້າ. ຜູ້ໃດ ຜູ້ນີ້ບໍ? ຜູ້ເວົ້ານີ້ເນາະ. ສີ່ອັນ ໜຶ່ງ ສອງ ສາມ ສີ່ ງັດອອກບໍ່ໄດ້. ເບິ່ງ ຊິລອງເບິ່ງ. ປ້າ ເອີຍ ເອີຍ ຢ່າ ຊິອອດບໍ່? ເອີຍ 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 ເອີຍ. ໂທ້ ພາກັນຂົນບລັອກພີ່ນ້ອງເອີຍ. ເຮີ້ຍ ໂດຍ ສະບາຍດີເດີ. ສະບາຍດີ. ຊິເອົາຈັກກ້ອນນີ້ບໍ່? ຮະ ເອົາເທື່ອລະກ້ອນກໍໄດ້. ເມື່ອຍບໍ່? ເມື່ອຍ ເມື່ອຍ ເມື່ອຍເນາະ. ໂອ້ ມັນກໍເມື່ອຍແຫຼະເຮັດວຽກ. ໂອ້ ບໍ່ແມ່ນສະດິນພ້ອມບໍ່ນີ້? ຄັກຢູ່ພີ່ນ້ອງເອີຍເນາະ ເພິ່ນກໍ່ແອວຂຶ້ນ ຈັກກ້ອນນີ້ກໍ່ແອວຂຶ້ນ? ສີ່ເນາະ. ຂອງເຮົາເທົ່າໃດ? 2 ແມັດ 70 ຄູນ 2 ແມັດ 70 ໃຫ້ເພິ່ນ. ເອົາ ເພີ່ມກຳລັງ. ຂອບໃຈ ຂອບໃຈ. ໂດຍ ຂອບໃຈສະປອນເຊີທີ່ອຸດໜູນ. ສະປອນເຊີທີ່ອຸດໜູນເພິ່ນນະ. ເອົາ ພີ່ນ້ອງເອີຍເນາະ ພໍດີບ່າວແກ້ວເປີດຄລິບເປີດພາບກໍຢູ່ທີ່ບ້ານນ້ອງໆຄືເກົ່າ ພີ່ນ້ອງເອີຍເນາະ. ຕອນນີ້ກະເວລາປະມານຢູ່ 4 ໂມງກວ່າໆ ບ່າວແກ້ວກໍກຳລັງມາແຕ່ນາ ພີ່ນ້ອງເອີຍເນາະ. ກໍບໍ່ຄ່ອຍມີເວລາ ຕອນນີ້ກະມັນຕິດພາລະກິດຄືກັນ ພີ່ນ້ອງເອີຍເນາະ. ໄຖຫົດນາແດ່ ແລ້ວກະປູກຢາງແດ່ ພີ່ນ້ອງເອີຍ. ພໍດີບ່າວແກ້ວມາກະໄດ້ເຈີຊ່າງມື້ນີ້ ພີ່ນ້ອງເອີຍ. ຊ່າງເພິ່ນກຳລັງກໍ່ແດ່ ແລ້ວກະຖົມດິນໜ້າແດ່ນະ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກໍຂາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວຄືເກົ່າ ພີ່ນ້ອງເອີຍເນາະ. ໂທ້ ພາກັນຂົນບລັອກ ພີ່ນ້ອງເອີຍ. ເຮີ້ຍ ໂດຍ ສະບາຍດີເດີ. ສະບາຍດີ. ຊິເອົາຈັກກ້ອນນີ້ບໍ່? ຮະ ເອົາເທື່ອລະກ້ອນກໍໄດ້. ມັນແຕກບໍ່? ໃຊ້ມັນແຕກ ໄດ້ຢູ່ ເປັນຫຍັງ ມັນກະຢາກແໜ້ນຢູ່ບລັອກນີ້ກະ. ຄັນເຮົາໄປເລືອກເອງແຄ່ນີ້ເນາະ. ສະບາຍດີເດີແມ່ເຖົ້າ. ອຸ້ຍ ບໍ່ແມ່ນ ສະບາຍດີ. ເອີຍ ແບບນີ້ລະວ່າ ຮູ້ຈັກຂົນບລັອກໃຫ້ຊ່າງ. ຊ່າງເພິ່ນກຳລັງກໍ່ ພີ່ນ້ອງເອີຍເນາະ. ສະບາຍດີເດີ. ຄືສຽງຄ່ອຍແທ້. ເມື່ອຍບໍ່? ເມື່ອຍ ເມື່ອຍ ເມື່ອຍເນາະ. ໂອ້ ມັນກໍເມື່ອຍແຫຼະເຮັດວຽກ. ໂອ້ ບໍ່ແມ່ນສະດິນພ້ອມບໍ່ນີ້? ຄັກຢູ່ພີ່ນ້ອງເອີຍເນາະ. ເພິ່ນກໍ່ແອວຂຶ້ນ ຈັກກ້ອນນີ້ກໍ່ແອວຂຶ້ນ? ສີ່ເນາະ ສີ່ກ້ອນ ສີ່ແຖວ ສີ່ແຖວ. ນີ້ຈົ່ງໄວ້ບ່ອນທີ່ໃສ່ທໍ່ບໍ່? ທໍ່ສວບ ແຕ່ວ່າທໍ່ຍັງບໍ່ທັນລົງ ພີ່ນ້ອງເອີຍເນາະ. ມີແຕ່ມື້ອື່ນບ່າວແກ້ວຊິລົງໄປດົງເຫັນ ພີ່ນ້ອງເອີຍເນາະ ໄປສັ່ງ ແລ້ວກະເພິ່ນຊິມາສົ່ງ. ກໍ່ແຕ່ເຊົ້າບໍ່ນີ້ບໍ່ ຫຼືວ່າຫາກະມາ? ກໍ່ແຕ່ເຊົ້າ ແຕ່ເຊົ້າແອວມັນ. ປະຢັດແຮງຕິເນາະ. ບໍ່ຍາກດອກຊ່າງນີ້ ຄົນຮູ້ຈັກ ພີ່ນ້ອງເອີຍ. ພໍດີຜູ້ກໍ່ນະກະແມ່ນໄປເຮັດເຮືອນແມ່ເຖົ້າບ່າວແກ້ວ ພີ່ນ້ອງເອີຍ. ໂອ້ ຈ້າ. ເດີ ຍັບເດີ ຍັບເດີ. ຊິເອົາຫຍັງສ້າງ? ເອົາເປັບຊີບໍ່? ບອກເບິ່ງດູ ຊິກິນຫຍັງ? ເອັມຮ້ອຍບໍ່? ເອັມຮ້ອຍເນາະ. ພາໄປເອົາເອັມຮ້ອຍ ແລ້ວກະເອົາເປັບຊີຕຸກໜຶ່ງເດີ ເອັມຮ້ອຍສອງ ໃຫ້ຊ່າງແດ່ ເພິ່ນເພີ່ມກຳລັງແດ່. ດຽວນີ້ກໍໄດ້. ເອີເນາະ ງູຕາຍແລ້ວເນາະ ເປັດ. ໄປຫຼິ້ນບ່ອນອື່ນໄປ. ກັນໄປຫຼິ້ນທາງອື່ນລູກ. ຊ້າງມັນແນວນີ້ໄດ໋ ລູກຊ້າງເນາະ ຢ່າເພິ່ນແຫຼະ. ດີແຫຼະມີລູກ ບໍ່ມີລູກຕິຊິເຫງົາຫງອຍເນາະ. ຈັກຄົນລະລູກເຈົ້ານະ? ສາມແລ້ວ. ສາມ. ເຖົ້າແລ້ວ. ໂອ້ຍ ເຖົ້າ ສ່ຳນີ້ຍັງເອາະຢູ່. ຜູ້ດຽວຍັງບໍ່ມີເງິນຊິຊື້ຂະໜົມໃຫ້ມັນກິນ. ອ້າວ ລູກເຈົ້າຜູ້ດຽວບໍ? ລູກເມຍດອກ ບໍ່ແມ່ນລູກເຮົາ. ເອົ້າ ຄັນເຮົາບໍ່ນອນເດ້ຊະ. ໂອ້ຍ ເວົ້າຫຍອກພີ່ນ້ອງເອີຍ ພໍໄດ້ເວົ້າມ່ວນກັບຊ່າງເພິ່ນ. ມາເຈີເພິ່ນດອກມື້ນີ້ກໍໄດ້. ບລັອກນີ້ກໍຢາກແໜ້ນຢູ່ບໍ່? ແໜ້ນຢູ່ ແໜ້ນເນາະ. ບລັອກມັນບໍ່ຢາກໄດ້ຄຸນນະພາບປານໃດ. ອັນນີ້ໃດ? ເຂົາເຮັດຂີ້ໂລບເຮົາ. ແມ່ນ ຊື້ແພງ. 5500 ໄດ້ນີ້ໄດ໋ ເພິ່ນມາສົ່ງ. ໂອ້ ຄັນເຮົາໄປຊື້ຢູ່ພຸ້ນກະ 4500 ເຮົາໄປເອົາເອງຫັ້ນນະ ເນາະ. ແມ່ນແຫຼະ ເພິ່ນໄລ່ຄ່ານ້ຳມັນນີ້ເດ້ ລົດເພິ່ນອີກ. ຄັນລົດເພິ່ນເພກໍຢູ່ໃນຫັ້ນເບິດແລ້ວ. ແນວມັນ ແນວມັນ. ໂດຍ. ກະວ່າພໍຢູ່ຕິບລັອກນີ້ນະ? ພໍເນາະ. ຄັນວ່າບໍ່ພໍແລ້ວຊິລົງມື້ອື່ນນີ້ກະຊິໄດ້ສັ່ງໃໝ່ອີກເລີຍ. ຮ້ອຍກໍເບິດໄປແລ້ວເດ້ ເກືອບຮ້ອຍແລ້ວ. ປະມານ 60 60 ເຄິ່ງແລ້ວເດ້. ເອົາລະ 18 ກໍ່ເທົ່າໃດ? 18 18 ໄລ່ 40 8 40 48 ສີ່ເທົ່າໃດ? 60 ປາຍກ້ອນ. ບັດເຮົາກໍ່ຕັ້ງນີ້ມັນອັນນີ້ ມັນຊິປະຢັດກວ່າກັນ. ແມ່ນ. ມັນເປືອງແຕ່ຊ່ວງເຮົາກໍ່ນອນນີ້ນະ. ເປືອງກໍຢ່າໃຫ້ມັນແໜ້ນນະເນາະ ຄັກແລ້ວເຈົ້າເຮັດນີ້. ໂດຍ. ໃຫ້ມັນທົນທານນັ້ນແຫຼະ. ຫ້ອງນ້ຳອັນນີ້ມັນກະກຸ້ມເນາະ 20 ປີ ກຸ້ມບໍ່? ກວ່າຕິເນາະ. ກວ່າແລ້ວ ກວ່າເນາະ ເພາະວ່າເຮົາ ທານນີ້ກວ່າ. ໂດຍ ພໍດີ ຄັນເຕັມນີ້ບໍ່ຮັບປະກັນເດີ 20 ປີນີ້. ເລື່ອງເຕັມນີ້ບໍ່? ໂອ້ຍ ມີລົດຢູ່. ຄັນຫ້ອງນ້ຳນີ້ໄດ້ຢູ່. ນ້ຳໂຕທານເນາະ. ມີລົດເລາະຢູ່ເດ້ເນາະ ເບີໂທກໍມີຢູ່ ບໍ່ຍາກດອກ ຄັນມັນເຕັມກະບໍ່ເກີນ 500,000 ຕິດູດນີ້. ບໍ່ເກີນ 500,000 ບໍ່? ກວ່າ ກວ່າບໍ່? ກວ່າ. ໂຍ ຄັນບໍ່ເກີນ 500,000 ເຮົາຊິຈ້າງຢູ່ເນາະ. ຂອງເຮົາເທົ່າໃດ? 2 ແມັດ 70 ຄູນ 2 ແມັດ 70 ໃຫ້ເພິ່ນ. ເອົາ ເພີ່ມກຳລັງ. ເອົາ ຂອບໃຈ ຂອບໃຈ. ໂດຍ. ຂອບໃຈສະປອນເຊີທີ່ອຸດໜູນ. ສະປອນເຊີທີ່ອຸດໜູນນັ້ນນະ. ກາເຟກໍກິນຢູ່ບໍ່? ຖາມໃດເລື່ອງນີ້ ເຮົາຖາມ ຄັນວ່າກິນກໍຊິຊື້ມາໃຫ້ ກິນຢູ່ ກິນ ຊື້ເປັນສົບມາໄວ້ ແລ້ວກໍໃຫ້ນ້ອງໆເພິ່ນຕົ້ມນ້ຳມາໃຫ້ ຍາມເຊົ້າຍາມຫຍັງ ແມ່ນ ພໍໄດ້ອອກມາແຕ່ເຊົ້າແດ່ວ່າ ພໍໄດ້ມາກ່ອຍກ່ອນເນາະ ຕຳເຮົາກ່ອຍປູນ ແລ້ວເຮົາກໍກິນກາເຟເດ້ບັດນີ້ ເອົາກາເຟເນັດທຳມະດານີ້ກໍໄດ້ຕິ ລົດນະ ເພາະວ່າຂ້ອຍບໍ່ເຄີຍກິນນະ ຂ້ອຍຖາມ ບໍ່ເຄີຍກິນໃນກາເຟນີ້ ບໍ່ນະ ບໍ່ເຄີຍເນາະ ແມ່ນ ເຄີຍກິນແຕ່ຕອນໄປຮຽນຢູ່ເຊໂນນະ ມັນຊອກ ຂ້ອຍຊອກໃດ ຂ້ອຍກິນ ແລ້ວກະຂ້ອຍບໍ່ກິນເລີຍ ມັນບີບຫົວໃຈ ຫົວໃຈ ມັນບີບຫົວໃຈເດ້ ໄປກິນກາເຟສົດເອງຄັບ ຈົນສັ່ນ ໃຈດີອີ່ຫຼີ ມັນລະຢຸດໄດ໋ ໂຕໄປແລ້ວ ແມ່ ອັນນີ້ໄປຊື້ຂະໜົມໃຫ້ອ້າຍໄປ ຕອນກິນໄປ ເປັນໄດ້ວ່າ ເຖິງແລ່ນ ເອົາໄປ ໂອ້ ຄັກອີ່ຫຼີ ພໍແລ້ວຫຳ ພໍແລ້ວ ມາແມ່ ພາກັນກິນນະ ເຢັນນັ້ນແຫຼະ ນີ້ຕາມເຮົາກໍ່ແລ້ວ ເຮົາຢຽບໄປຢຽບມາ ມັນກໍແໜ້ນລົງ ດິນນີ້ບໍ່? ມັນກະແໜ້ນຄັກຢູ່ດອກດິນເນາະ ມັນເປັນດິນດາກ ມັນຕິດຄັກຢູ່ນີ້ ເບິ່ງແມ່ ດັກຫູອັນນີ້ກັນ ອັນນີ້ແຫຼະມ້າງມື້ນັ້ນ ຂ້ອຍເກືອບຈະເອົາຕົວນັ້ນລົງ ຫຼັກ ຂ້ອຍບໍ່ຮູ້ວ່າມັນມີສາຍໄຟ ເດ້ ນີ້ເດ້ ອັນນີ້ກໍເສົານີ້ ລ້າງນ້ຳ ລ້າງລໍ້ຢູ່ນີ້ດິ ຄາວນີ້ປົວລົງ ລົງນີ້ ໂອ້ຍ ປະຊັນເສຍແທ້ ໂອ້ ລະວັງເດ້ ໄມ້ແກ່ນຊ້ຳ ທີ່ວ່າພັງແລ້ວເນາະ ເຮັດລົດປົວລົງບາດດຽວ ມັນຮວາກວ່າ ເອົາເລື່ອງເລີຍໄດ໋ນີ້ ເຂົາບໍ່ໄດ້ວ່າໄດ້ລອງຂອງເນາະ ໄດ້ເຈັບຫຼືໃດ ເຈັບຫຼືໃດ ກິນແມ່ງາ ກິນແມ່ ເຊົາເມື່ອຍ ເອົາ ບັກອ້າຍຄືໄດ້ຍົນແທ້ ຊິບິນທາງໃດນີ້? ໄປໂຮງໝໍວານນີ້ເດ້ ຊິໄປໂຮງໝໍ ຮະ? ອໍ ໄປໂຮງໝໍວານນີ້ກໍຊື້ມາເລີຍ ຮະ? ລາວໄປໂຮງໝໍບໍ່? ໃຜໄປໂຮງໝໍ? ອັນນີ້ນະ ປາມາໃສວະ? ມາແຕ່ໄປພາໄປເປົ່າ ເປັນເຈັບທ້ອງ ເຈັບຢູ່ໃສຖາມ? ເຈັບຢູ່ມຸງສະບື ໂອ້ ພາໄປກວດໂລດ ເອົາຫຍັງກໍເອົາວານຢູ່ທີ່ ເນາະ ເອົາຈົນເມື່ອຍໝົດ ຫຍັງກໍເອົາວານນີ້ ຢູ່ໃສ? ກຸດຈານບໍ່? ເຈັບທ້ອງກໍໄປເປົ່າ ມີແຕ່ໄປກວດໂລດແຫຼະ ມີແຕ່ໄປກວດແຫຼະ ຄັນຜົນບານຜົນຢາໃຫ້ກິນນະແມ່ນ ອັນນີ້ໄປເປົ່າໃຫ້ເຊົາເຈັບ ມັນບໍ່ເປັນນະ ແມ່ນນັ້ນແຫຼະ ຮະ ຍິນ ຄືບໍ່ລຶ້ງກັນ ຮະ? ເອົາບໍ່ຢາກແລ້ວຫາຈອງເລະທຳມາກໍແລ້ວ ໄປເອົາແຫຼະ ສ້າງກໍຄ່າເຮັດໄຮ່ເຮັດນານຳ ມັນກໍບໍ່ໄວປານໃດວ່າ ແນວມັນແຫຼະ ກໍຄ່າວຽກກໍໄປເຮັດວຽກສາກ່ອນເອີຍ ວ່າງແລ້ວກໍມາເຮັດ. ລໍເອົາມາແຕ່ເຮືອນບໍ່ນີ້? ບໍ່? ກິນແລ້ວໄໝຫຳ? ຫຳເອີຍ ບໍ່ຢາກ ບໍ່ຢາກນ້ຳແດງເບາະ? ຊິເອົານ້ຳຫຍັງ? ມັນບໍ່ມີ ມີແຕ່ນ້ຳແດງ. ນ້ຳແດງເລີຍຄັກ ເພີ່ມເລືອດ. ຮ້ອນເລີຍ ຫຍຸ້ນພີ່ນ້ອງ. ແປງຮ່າງໄດ້. ສະນັ້ນມັນຊິບິນໄປ. ກິນບໍ່ຫຳ? ກິນບໍ່? ກິນບໍ່ເປັບຊີ? ຢ່າງ່າຍ ລືມໄປໄດ້. ເອ້ ສົບແດງ. ກິນແມ່ນ້ຳນີ້ ໄປກິນແລ້ວລະ. ເພິ່ນກໍ່ງາມແລ້ວພີ່ນ້ອງເອີຍ. ໂອ້ ກໍ່ຄານນີ້ລະເທຄານບໍ່? ແມ່ນບໍ່? ພໍພີ້ເລີຍ. ໄປໄຖນາບໍ່ມື້ນີ້ນະ? ບໍ່ ຄືເຫັນນັ້ນ ເອົານະ ຮະ? ເຂົາຫ້າມຜູ້ໃດ. ທີ່ເຈົ້າບໍ່ໄດ້ອອກບໍ່? ບໍ່ ຢູ່ຊ່າງ ຢູ່ນຳຊ່າງ. ຕຳບັກຫຸ່ງ ຂຽວ ຕະກິນຕະຈາກໝົດ. ຕຳບັກຫຸ່ງບໍ່ມື້ນີ້ນະ? ເອີ ຕະກິນຕະຈາກ. ແຊບ ແຊບ. ຈັກຄົນອອກໄປໄຖນາ? ໝົດ ຕ້ອງເຮົາກັບປ້າ ສອງຄົນ. ມາຫາກັບໃຜ? ຈັນດີ ຈັນດີ. ຈ້າງບໍ່? ຈ້າງບໍ່? ວັນເທົ່າໃດນະ? ຈ້າງວ່າແສນໜຶ່ງ. ເບິ່ງ ຈ້າງຂ້ອຍອີກເດ້ ຊິໄປນີ້ ໄປບໍ່? ໄປນາ ໄປນາໂຄກ. ນາໂຄກ ນານີ້ ນາຄັງ. ບໍ່ວ່າຍັງຊິອັນນະ ໄຖຕະກ້າຢູ່ດຽວນີ້ນະ. ເອົາ ຕະກ້າຍັງບໍ່ເຮັດເດ້. ບໍ່ ຢູ່ເຈົ້າເຮັດຮົ້ວນະບໍ່? ໂດຍ. ຫາກະຊິເຮັດນີ້ກະຕະກ້າ. ແລ້ວ ແລ້ວໝົດລະ ຍັງອັນໃດຫຸດໜ້າທ້ອງອີກ. ກິນ ອ່ະ ເອົາບໍ່? ຄັກອີ່ຫຼີຈອກເຈົ້ານີ້ເນາະ. ໃສ່ເສື້ອຕົວເກົ່າ. ຄືໃສ່ຊຸດເກົ່າຕະຫຼອດ ບໍ່ມີຊຸດປ່ຽນບໍ່ ບັກຄຳນະ? ມີ. ເອົ້າ ແລ້ວມັກໃສ່ຊຸດຕົວດຽວນີ້. ກາງຄືນມາໃສ່ຊຸດຕົວໃໝ່ ກາງເວັນມາໃສ່ຊຸດຕົວເກົ່າ. ໂອ້ ຍ່າງມາເນາະ ໂດຍ. ໄປໄຖນາບໍ່ຫຳ? ໄດ້ຈັກໄຮ່ມື້ນີ້ນະ? ສີ່ ສີ່ໄຮ່. ໄປກັບໃຜ? ກັບຄົນດີ. ບໍ່ໄດ້ຍິນສຽງອີ່ຫຍັງບໍ່ ໄປໄຖນາ? ອັນນີ້ນ້ຳນະ ມາກິນໄໝ? ກັບກັນບໍ່? ກັບກ່ອນ. ໂດຍ ໂດຍ. ມື້ອື່ນກໍມາຕິ ມື້ແລ້ວກໍມື້ເລີຍ. ເອົ້າ ປະກໍພໍດີຄັກແລ້ວມັນກາມ ບໍ່ໄດ້ເລີຍ ຄັນບໍ່ຄ້ຳພຸ້ນ. ກິນແມ່ນ້ຳນີ້ ກິນແມ່ນ້ຳແດງນະ. ກິນທັງເອັມຮ້ອຍທັງນ້ຳແດງບໍ່ໄດ້ດອກ. ເຕີມເລືອດ ເຕີມເລືອດໄດ໋ຊ່າງນີ້. ເລືອດບໍ່? ເອົາບໍ່? ເອົາຈັກໜ້ອຍນີ້ ເຕີມເລືອດໄດ໋. ບໍ່ແກ່ເພິ່ນເວົ້າວ່າຕື່ມເລືອດນີ້ ກິນເບິ່ງດູ. ບໍ່ຕື່ມເນາະ ຕານັ້ນເນາະ. ບໍ່ຕື່ມ. ເອົາກິນກ່ອນຈັ່ງເມືອ. ເປັນຫຍັງ? ມັນເຢັນ ມັນເຢັນ. ນັ່ງແນວນັ້ນ ມັນບໍ່ຄືເລີຍ. ມັນເຢັນ. ເດ້ ມັນຊື້ຄູ່ໃໝ່ເດ້. ແມ່ນໆ ຂຶ້ນໄປຖອດສາຍໄຟໃຫ້ອ້າຍແດ່ໄວ້. ຂອງອ້າຍ ຝາກຂອງຫັ້ນ. ໂດຍ. ໄປແລ້ວບໍ່? ໄປ ໄປ ບໍ່ໄດ້ ເອົາ ປານນີ້. ໃຜຊິເມືອນຳ? ນີ້ກູ ໂອ້ຍ ເສຍດາຍມັນແຄບເນາະ ເນື້ອທີ່ເນາະ. ໂດຍ. ສ່ຳນີ້ກໍພໍດີເນາະ ພໍດີງາມເລີຍ. ເອົ້າ ນ້ຳມັນມາມື້ໃດໄປນີ້ນະ? ເຮົາກໍເຮັດອ່າງເດ້ ທາງນີ້ເນາະ ແລ້ວກໍອ່າງຫ້ອງອາບ ອາບເລີຍ ພໍດີຄັກ. ໂຕນີ້ກໍຍັງຊິເທອອກເດ້ ເທມາພີ້ແລ້ວໄດ໋ນີ້. ບ່ອນຊັກຜ້າຊັກເຄື່ອງ ເທນີ້ເລີຍ. ແມ່ນ ເທແລ້ວຂ້າງນີ້ກັນເປື້ອນ. ອັນນີ້ 50 ເຊັນ ອັນນີ້ປະມານຊິເທອອກແມັດຫຼືບໍ່? ເທອອກນີ້ບໍ່? ເທນີ້ກໍພໍແລ້ວ. ເທົ່ານີ້ ເທົ່ານີ້. ອັນນີ້ບໍ່? ເທົ່ານີ້ແຫຼະ. ແຄ່ນີ້ ພໍດີງາມເລີຍ. ໂອ້ຍ ເຕັ້ນຄືເອັນນ້ອຍ ເອົາເຕັ້ນມານຳ ຄືກີ້ນີ້ນະ ເອົາລອງນະ ໂອ້ຍ ໂອ້ ຄືເອັນນ້ອຍ ຄັກອີ່ຫຼີເຈົ້າເນາະ. ບໍ່ຄືເອື້ອຍເນາະ. ເຕ້ຍແທ້ ຫຼໍ່ເດ້ຜູ້ນີ້ ພີ່ນ້ອງ. ຜູ້ເຕ້ຍຫຍັງ ນ້ອງມັນຊິທັນແລ້ວ. ສູງເດ້ເຮົາ ສູງບໍ່? ອີ່ຫຍັງຄືເມື່ອຍ ວ່າຊິເຈົ້າເມື່ອຍບໍ່? ບໍ່. ເຫັນນ້ຳບ່າວເມື່ອຍກໍຊິເມື່ອຍນຳ. ກໍບໍ່ໄດ້ເມື່ອຍດອກ ຢ່າໂກ. ເອົາ ພີ່ນ້ອງເອີຍເນາະ ພໍດີບ່າວແກ້ວມາເບິ່ງ ຊ່າງເພິ່ນກະດຳເນີນການກໍ່ແຫຼະ ພີ່ນ້ອງເອີຍເນາະ. ຫ້ອງນ້ຳນ້ອງໆເພິ່ນກໍໄດ້ ພໍດີເພິ່ນກໍ່ແອວຫຍັງກະຖືວ່າໂອເຄແລ້ວ ພີ່ນ້ອງເອີຍ. ຖືວ່າເພິ່ນເຮັດກະວ່າແໜ້ນດີຢູ່ ພີ່ນ້ອງເອີຍເນາະ. ແຕ່ກໍວ່າມື້ນີ້ເປັນຂັ້ນຕອນກໍ່ເນາະ ກໍ່ຝາເບື້ອງໜຶ່ງແດ່ ແລ້ວກະກໍ່ຟືນ ພີ່ນ້ອງເອີຍເນາະ. ເອົາ ຂໍຢູ່ດີມີແຮງ ສຸຂະພາບແຂງແຮງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍມາສູ່ຄູ່ສູ່ຄົນເດີ ພໍ່ແມ່ພີ່ນ້ອງ. ໂດຍ ບາຍບາຍ.